ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຜູ້ຊີ້ນຳຂົງເຂດຍຸຕິທຳ ພ້ອມດ້ວຍຄະນະ ໄດ້ເຄື່ອນໄຫວ ແລະ ຊຸກຍູ້ວຽກງານຢູ່ສານປະຊາຊົນນະຄອນຫຼວງວຽງຈັນ. ໃນທ້າຍອາທິດຜ່ານມາ, ທ່ານ ພູຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຜູ້ຊີ້ນຳຂົງເຂດຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຢູ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງປະທານສານ, ຫົວໜ້າຄະນະສານ, ສານປະຊາຊົນທັງສີ່ເຂດ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນໂອກາດດຽວກັນ, ທ່ານນາງ ມາໄລຄຳ ສຸນາພັນ ໄດ້ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ວິຊາສະເພາະຂອງຕົນ ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ, ຊີ້ນຳຢ່າງໃກ້ຊິດກັບບັນດາຄະນະສານ, ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ເອົາໃຈໃສ່ປະສານສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ, ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ສະເໜີຕໍ່ສານໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ຄົບຖ້ວນ. ຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ຮັບຄະດີທັງໝົດ ລວມມີຄະດີຄ້າງມາແຕ່ປີ 2024 ຈຳນວນ 1,434 ເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,826 ເລື່ອງ. ສະຖິຕິແຕ່ເດືອນຕຸລາ 2024 ຮອດເດືອນທັນວາ 2025 ລວມທັງໝົດ 4,260 ເລື່ອງ. ສານປະຊາຊົນເຂດ ສັງລວມທັງສີ່ເຂດເຂົ້າເປັນອັນດຽວ, ມີຄະດີຄ້າງມາແຕ່ປີ 2024 ຈຳນວນ 226 ເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,087 ເລື່ອງ. ສະຖິຕິຕັ້ງແຕ່ເດືອນຕຸລາ 2024 ຮອດເດືອນທັນວາ 2025 ລວມທັງໝົດ 2,539 ເລື່ອງ. ພ້ອມດຽວກັນນັ້ນ, ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໂອ້ລົມຕໍ່ການນຳສານປະຊາຊົນອ້ອມຂ້າງນະຄອນຫຼວງວຽງຈັນ ຈົ່ງສືບຕໍ່ເພີ່ມທະວີຄວາມສາມັກຄີພາຍໃນເປັນຕົ້ນຕໍ ແລະ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ຄຸນທາດການເມືອງ, ຈັນຍາບັນ, ຈັນຍາທຳ, ລະບອບແຜນວິທີການເຮັດວຽກ, ຕົກລົງເຫັນດີເປັນໝູ່ຄະນະ, ປະຕິບັດພາລະບົດບາດການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນການຍຸຕິທຳເປັນປົກກະຕິ, ສືບຕໍ່ຜັນຂະຫຍາຍມະຕິຄຳສັ່ງຂອງຂັ້ນເທິງວາງອອກ ແລະ ນຳເອົາເນື້ອໃນຈິດໃຈໄປຜັນຂະຫຍາຍເຂົ້າສູ່ວຽກງານຂອງຕົນຢ່າງມີຜົນສຳເລັດ.